ເຕີມແບບໃດ ຝາກເງິນເຂົ້າໄປແບບໃດ ແລ້ວກໍຖອນເງິນອອກແບບໃດ. EP 1 EP 2 EP 3 ນຸດເອງໄດ້ສອນໃນວິທີການເປີດບັນຊີໄປແລ້ວ, ວິທີການເຊື່ອມບັນຊີເທຣດແລ້ວ ແລະ ຍັງມີຫຼາຍໆຄົນທີ່ຍັງບໍ່ທັນເຂົ້າໃຈໃນຂັ້ນຕອນການເຕີມຖອນວ່າ ເຕີມແບບໃດ ຝາກເງິນເຂົ້າໄປແບບໃດ ແລ້ວກໍຖອນເງິນອອກແບບໃດ. ຊຶ່ງມື້ນີ້ນຸດເອງຈະມາແນະນຳ ຫຼືວ່າແບ່ງປັນຂັ້ນຕອນການຝາກຖອນໃນໂບຣກເກີຂອງ Market for You. ດຽວເຮົາໄປເບິ່ງກັນເລີຍ, ຝາກຖອນດ້ວຍຂັ້ນຕອນງ່າຍໆດັ່ງນີ້. ຫຼັງຈາກທີ່ເຮົາລັອກອິນເຂົ້າແອັບຂອງ Market for You ແລ້ວເນາະ, ໃຫ້ຄລິກເຂົ້າໄປທີ່ບັນຊີເທຣດຂອງເຮົາ ແລ້ວກໍກົດເຂົ້າໄປທີ່ເງິນຝາກ. ພໍມາເຖິງໜ້າຕ່າງນີ້ ໃຫ້ເຮົາເລືອກແບບຊຳລະເນາະ, ຊຶ່ງເຮົາຈະເລືອກເປັນທະນາຄານອອນລາຍ ແລະ ກໍສ່ວນໂຕຂອງນຸດເອງຈະຝາກເປັນ BCEL ເນາະ, ຊຶ່ງຝາກເລີ່ມຕົ້ນຂັ້ນຕ່ຳຈະຢູ່ທີ່ 350,000 ກີບ. ຫຼັງຈາກທີ່ເຮົາເລືອກແລ້ວເນາະ, ເລື່ອນລົງໄປຈ້ຳ ແລ້ວກົດທຳຕໍ່ ແລະ ກໍຈະມາພົບກັບໜ້ານີ້. ສຳລັບໜ້ານີ້ແມ່ນໃຫ້ເຮົາໃສ່ຈຳນວນເງິນທີ່ເຮົາຕ້ອງການຈະຝາກ, ຊຶ່ງນຸດເອງຈະຝາກໄປຢູ່ທີ່ 350,000 ກີບ. ໂຕນີ້ຈະພິມເປັນຈຳນວນກີບເດີ້. ຫຼັງຈາກທີ່ເຮົາໃສ່ສຳເລັດແລ້ວ ກົດທຳຕໍ່ໄດ້ເລີຍ ແລະ ມາເຖິງໜ້ານີ້ກໍຈະເປັນໜ້າລາຍລະອຽດຕ່າງໆເນາະ, ບໍ່ວ່າຈະເປັນຄຳອະທິບາຍໂອນອີ່ຫຍັງກະ ໃຫ້ເຮົາອ່ານລາຍລະອຽດຢູ່ໃນທີ່ນີ້ເລີຍ. ເລື່ອນລົງໄປຈ້ຳ ເຮົາຈະເຫັນໜ້າກັບ QR code ເນາະ, ໃຫ້ເຮົາແຄປຈໍເພື່ອໄປທຳການໂອນເງິນ. ຊຶ່ງວ່າຄຳອະທິບາຍໂອນໂຕນີ້ເນາະ ແມ່ນໃຫ້ເຮົາໃສ່ຊື່ບັນຊີຂອງເຮົາເດີ້, ຫ້າມໃສ່ແນວອື່ນ, ໃຫ້ໃສ່ຊື່ບັນຊີຂອງເຮົາເທົ່ານັ້ນ. ຫຼັງຈາກທີ່ເຮົາປ້ອນສຳເລັດແລ້ວເນາະ, ກົດຊຳລະໄດ້ເລີຍ ແລະ ກໍແຄປຈໍໄວ້. ເພີ່ມເຕີມໜ້ອຍໜຶ່ງເນາະ, ສຳລັບຫ້ອງນີ້ ໂຕນີ້ຈະເປັນເລກບັນຊີທະນາຄານຂອງເຮົາ, ຢ່າລືມທີ່ຈະເອົາມາວາງໃສ່ເດີ້ໃນຫ້ອງນີ້. ຫຼັງຈາກທີ່ເຮົາວາງແລ້ວ ແລ້ວກໍກົດອັບໂຫຼດໄດ້ເລີຍ. ອັບໂຫຼດໂຕນີ້ຈະເປັນອັບໂຫຼດຮູບ ຫຼືວ່າສະລິບໂອນຂອງເຮົາ. ຫຼັງຈາກສຳເລັດແລ້ວກົດທຳຕໍ່ໄດ້ເລີຍ ແລ້ວກໍໃຫ້ເຮົາມາຕິກ ສັນຢືນຢັນວ່າເງິນລົງທຶນນີ້ເປັນຊັບສິນຂອງສັນເອງເນາະ ແລ້ວກໍກົດທຳຕໍ່. ພຽງເທົ່ານີ້ກໍຖືວ່າສຳເລັດໃນຂັ້ນຕອນການຝາກເງິນເນາະ. ປັດຈໍອອກແລ້ວກໍລໍຖ້າໄດ້ເລີຍ. ແລະ ຕອນນີ້ເຮົາໃຊ້ເວລາຝາກໄປຢູ່ປະມານ 3-4 ນາທີ, ເງິນກໍເຂົ້າເປັນທີ່ຮຽບຮ້ອຍແລ້ວ. ດຽວເຮົາຈະມາເຊັກໃນ MT5 ຂອງເຮົາ. ຕອນນີ້ກໍຖືວ່າເງິນເຂົ້າສຳເລັດແລ້ວ, ຂັ້ນຕອນການຝາກເງິນກໍຈະມີປະມານນີ້ເລີຍ. ມາແນະນຳຂັ້ນຕອນການຖອນເງິນໃນໂບຣກເກີຂອງ Market for You. ຂັ້ນຕອນແລກເນາະ ໃຫ້ເຮົາຄລິກເຂົ້າໄປທີ່ບັນຊີເທຣດຂອງເຮົາ. ຫຼັງຈາກນັ້ນຄລິກເຂົ້າໄປທີ່ຄຳວ່າຖອນ. ເຮົາເລືອກປະເພດທີ່ເຮົາຕ້ອງການຈະຖອນ, ຊຶ່ງແນະນຳໃຫ້ໃຊ້ເປັນທະນາຄານອອນລາຍ. ກໍຄລິກເຂົ້າໄປທີ່ BCEL ເພາະວ່າສ່ວນໂຕຈະໃຊ້ເປັນທະນາຄານ BCEL ເພາະວ່າເຕີມຜ່ານໂຕໃດແມ່ນຈະຕ້ອງໄດ້ຖອນຜ່ານໂຕນັ້ນ. ຫຼັງຈາກທີ່ເຮົາທຳສຳເລັດແລ້ວ ກົດທຳຕໍ່. ໃສ່ຈຳນວນເງິນທີ່ເຮົາຕ້ອງການຈະຖອນ, ຊຶ່ງສ່ວນໂຕຈະຖອນຢູ່ທີ່ 18 ໂດລາ, ກໍຈະຕົກຢູ່ກີບປະມານ 393,000 ກີບເນາະ. ຫຼັງຈາກນັ້ນກົດທຳຕໍ່. ມາເຖິງຂັ້ນຕອນນີ້ກໍຈະໃຫ້ເຮົາປ້ອນຊື່ບັນຊີທະນາຄານຂອງເຮົາເຂົ້າໄປ ແລະ ກໍຈະເປັນໝາຍເລກບັນຊີທະນາຄານ ຫຼືວ່າເລກບັນຊີທະນາຄານ ແລະ ກໍຈະໃສ່ເປັນລະຫັດຜ່ານຂອງບັນຊີເທຣດຂອງເຮົາເນາະ, ລະຫັດຜ່ານໂຕບັນຊີ ລະຫັດ MT5 ໃຫ້ມາຄັດລອກເອົາຢູ່ Gmail MT5 ຫັ້ນເລີຍ. ເມື່ອມາເຖິງຂັ້ນຕອນນີ້ໃຫ້ກົດຢືນຢັນ ແລະ ດຳເນີນການຕໍ່. ໃຫ້ເຮົາຄລິກເຂົ້າໄປທີ່ Send Code. ໂອເຄ, ເຮົາກໍຈະກຳນົດເວລາຢູ່ປະມານ 1 ນາທີ, ຊຶ່ງເຮົາຕ້ອງເຮັດໃຫ້ທັນພາຍໃນ 1 ນາທີ OTP ເນາະ. ຫຼັງຈາກນັ້ນກົດດຳເນີນການຕໍ່ໄດ້ເລີຍ. ໂອເຄ, ພຽງເທົ່ານີ້ກໍຖືວ່າສຳເລັດໃນຂັ້ນຕອນການຖອນເງິນ, ມີແຕ່ລໍຖ້າເງິນເຂົ້າ. ດຽວເຮົາມາເບິ່ງນຳກັນວ່າຈະໃຊ້ເວລາໄປຢູ່ ແລະ ການຖອນຄັ້ງນີ້ ນຸດເອງໃຊ້ເວລາໄປຢູ່ປະມານ 4 ນາທີ, ເງິນກໍຖືວ່າເຂົ້າສຳເລັດ.